ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ໜຸ່ມລາວຊິພາພີ່ນ້ອງມາສຳພາດປ້າວອນນຳກັນເດີທຸກຄົນ ວ່າເປັນແນວໃດ ຢູ່ແບບໃດເດີ. ບໍ່ວ່າ FC ຈະຢູ່ຝັ່ງລາວ ຫຼື ຝັ່ງໄທ ກໍຊ່ວຍຕິດຕາມໜຸ່ມລາວແດ່ເດີທຸກຄົນ. ມື້ນີ້ໜຸ່ມລາວພາໄປສຳພາດປ້າເພິ່ນວ່າຢູ່ດີມີແຮງບໍ່ ຫຼືວ່າແນວໃດ. ໄດ້ຍິນຂ່າວວ່າເພິ່ນຄານລົງຈາກເຮືອນ ເພິ່ນຕົກປ່ອງເດີ. ໜຸ່ມລາວໄດ້ຍິນຂ່າວກໍເລີຍແວະມາຢ້ຽມຢາມຖາມໄຖ່ເພິ່ນເດີ. ບໍ່ວ່າ FC ທຸກຄົນທີ່ຕິດຕາມໜຸ່ມລາວ ຊ່ວຍກົດໄລ້ ກົດແຊ ກົດຄອມເມັນໜຸ່ມລາວແດ່ເດີທຸກຄົນ. ໄປ ມາສຳພາດນຳກັນເລີຍເດີທຸກຄົນ. ສະບາຍດີປ້າວອນ ສະບາຍດີ. ສະບາຍດີລູກ. ເຮັດຫຍັງຢູ່ດຽວນີ້ນະ? ນັ່ງຢູ່. ໜາວບໍ່? ໜາວແລ້ວຢູ່. ບັນຍາກາດແນວນີ້ຄືຊິໜາວແຮງເນາະປ້າ. ເອີ ເປັນແນວໃດດຽວນີ້ ສຸຂະພາບຢູ່ດີມີແຮງຢູ່ບໍ່? ໂອ້ໂຫຍ ເຈັບກະຕົ້ນກະໂຕ ອອດໆແອດໆນີ້ແຫຼະ. ມາຜິງໄຟບໍ່ແຕ່ເຊົ້ານີ້? ຜິງໄຟແລ້ວໜາວ. ອ້າວ ລົງແບບໃດຈັ່ງໄດ້ນີ້ບໍ່ປ້າ? ຄານເອົາ. ຄານເອົາບໍ່? ເອີ. ເອົາ ບໍ່ຢ້ານຕົກປ່ອງບໍ່ປ້າ? ບໍ່. ລະວັງເດີ ເວລາໄປນັ້ນຢ້ານຕົກປ່ອງເດ້. ເອົ້າ ມື້ນັ້ນລົມເດ້. ເອີ ບັກໄຫ້ບັກສັກຍໍ ມັນຍໍບໍ່ໄດ້. ປະສົບເອື້ອຍນ້ອງບໍ່ເຫັນນີ້ຕາຍໄດ໋. ເອີ ຕາຍອີ່ຫຼີແຫຼະ. ຄ່ອຍລົງຄ່ອຍຄານໄປເດີປ້າເດີ. ໂດຍ. FC ທາງຝັ່ງໄທເພິ່ນເປັນຫ່ວງນຳຢູ່ໄດ໋ນີ້. ໂດຍ ໂດຍ. ເພິ່ນອີ່ຕົນເຈົ້າຢູ່. ມື້ນັ້ນກໍເຫັນວ່າອັນນັ້ນ ຄາໃນປ່ອງ ເຂົາໄດ້ຍິນເຂົາເຈົ້າເວົ້າ ອັນແມ່ນອີ່ຫຼີບໍ່ປ້າ? ແລ້ວແມ່ລາວໄປຍໍ. ເອີ. ຄັນແມ່ລາວບໍ່ໄປຍໍຕາຍນະ. ຢ່າຟ້າວຕື່ນແຕ່ເຊົ້າຫຼາຍເດີ ເວລາລົງຢ້ານຊິບໍ່ເຫັນປ່ອງຫັ້ນ. ໂອ້ຍ ຈັກໜ້ອຍມືໄປຊອດເຂົ້າປ່ອງຫັ້ນນະ ຕາຍບໍ່ມີໃຜເຫັນເດີ. ເອີ. ລະມັດລະວັງແດ່ເດີປ້າ. ໂດຍ. FC ເພິ່ນກໍຕິດຕາມປ້າຢູ່ໄດ໋ດຽວນີ້ນະ. ກິນເຂົ້າເຊົ້າແລ້ວບໍ່ປ້າດຽວນີ້? ກິນແລ້ວ ກິນແກງ. ໃຜແກງໃຫ້ກິນຫັ້ນ? ແກງເອງແລ້ວແຕ່ວ່າ. ເອີ ແຊບຢູ່ບໍ່? ບໍ່ໄດ້ແຊບແລ້ວ ລູກໄມ້ສອງຍອດປ້າອອນ. ເອີ ໜໍ່ໄມ້ຫຍັງຫັ້ນ? ລູກໄມ້ໄລ່ໃນຫັ້ນ. ເອີ ແກງເອງກໍໄດ້ບໍ່? ແກງເອງກໍໄດ້. ບັດໜຶ້ງເຂົ້າເດ້ຊະ? ໜຶ້ງເອງ. ເອີ ໜຶ້ງເອງເນາະ. ເອີ. ຄືວ່າແຫຼະ ເວລາລຸກໄດ້ກໍໜຶ້ງໄດ້ເນາະ. ເອີ. ຄັນລຸກບໍ່ໄດ້ກໍຖືວ່າບໍ່ໄດ້ກິນມື້ນັ້ນແມ່ນບໍ່? ມັນບໍ່ໄດ້ກິນແລ້ວ ໃຜຊິຫາ. ເອີ FC ທາງຝັ່ງໄທເພິ່ນກໍຕິດຕາມເຈົ້າຢູ່ໄດ໋ດຽວນີ້. ເພິ່ນວ່າປ້າວອນນັ້ນຢູ່ດີມີແຮງບໍ່ ຫຼືວ່າແນວໃດ ເພິ່ນທັກມາຫາຂ້ອຍ. ເອີ ຢູ່ດີມີແຮງ. ຖ້າມີໂອກາດເພິ່ນຈະມາເບິ່ງເດີ. ໂດຍ. ໄດ້ຍິນເພິ່ນເວົ້າໃສ່ຢູ່.